ສ່ຽວຂ້ອຍວ່າອອກກຳລັງກາຍມື້ດຽວ ຕື່ນຂຶ້ນມາໄຂ້ແຕກເລີຍ ປວດເບິດຕົນເບິດໂຕວ່າຊັ້ນເດເນາະ. ອັນນີ້ຫັ້ນເປັນເລື່ອງປົກກະຕິເນາະ ເພາະວ່າເວລາເຮົາອອກກຳລັງກາຍໃໝ່ໆ ຖ້າວ່າເຮົາຍັງບໍ່ທັນໄດ້ເຄີຍອອກກຳລັງກາຍ ແລ້ວເຮົາມາອອກຫັ້ນ ເຮົາກໍຊິຮູ້ສຶກປວດຕົນປວດໂຕ ຄືໄຫວເອງກໍເປັນຄືກັນເນາະ. ຊ່ວງອອກກຳລັງກາຍໃໝ່ໆຫັ້ນຈະປວດໂຕຢູ່ໃນຊ່ວງ 3 ຫາ 7 ມື້ທຳອິດນີ້ 3 ມື້ຫາ 7 ມື້ທຳອິດນີ້ຈະປວດຕົນປວດໂຕເນາະ. ແຕ່ວ່າຄັນເຮົາເຮັດໄປເລື້ອຍໆ ມັນລຶ້ງແລ້ວມັນຈະເຊົາປວດເອງເນາະ. ຖ້າວ່າເຮົາເນັ້ນອອກກຳລັງກາຍທ່າໃດ ເນັ້ນໂຕໃດ ສົມມຸດວ່າເຮົາເນັ້ນຂາ ເນັ້ນໜ້າທ້ອງ ຫຼືວ່າເນັ້ນແຂນ ເນັ້ນຫຍັງກໍຢ່າ ເຮົາເນັ້ນຈຸດໃດ ເຮົາກໍຈະປວດຈຸດນັ້ນເປັນພິເສດເລີຍຫັ້ນນະ. ແຕ່ໂດຍລວມແລ້ວແມ່ນປວດເບິດໂຕເນາະ ຄັນເຮົາອອກກຳລັງກາຍໃໝ່ໆ. ແຕ່ວ່າຄັນເຮົາອົດໄດ້ໃນ 3 ມື້ຫາ 7 ມື້ນີ້ ຫຼັງຈາກນັ້ນແລ້ວແມ່ນຈະບໍ່ເຈັບເດີ. ຫຼັງຈາກນັ້ນແລ້ວຈະເລີ່ມເບົາ ເບົາ ເບົາໄປ ແບບວ່າເຮົາອອກກຳລັງກາຍມັນຊິງ່າຍຂຶ້ນ ແລ້ວກໍຈະຮູ້ສຶກວ່າເບົາໂຕຂຶ້ນຫັ້ນນະທຸກຄົນ. ຄືທ່ານີ້ກໍໄຫວເອງກໍພະຍາຍາມແບບວ່າເຮັດເກັງໜ້າທ້ອງຫັ້ນນະທຸກຄົນ ເພາະວ່າຢາກມີຊິກແພັກອີ່ຫຍັງໄປຈັ່ງຊັ້ນເດ. ວ້າຍ ຈັກຊິເຮັດໄດ້ຈັກບໍ່ເນາະ. ເອົາ ເຮັດໄປຈັ່ງຊັ້ນແຫຼະ.